Super AI Podcast. Design thinking for you. ຍິນດີຕ້ອນຮັບເຂົ້າສູ່ Super AI Design Thinking for You ເນາະ, ພອດແຄສຂອງຄົນລາວ ຈະໃຫ້ຄວາມຮູ້ກ່ຽວກັບເທັກໂນໂລຢີ ທຸລະກິດ ເລື່ອງລາວຕ່າງໆເນາະ ທີ່ຢູ່ລອບໂຕເຮົາ ທີ່ເຮົາຈະຕ້ອງຮູ້. ເຊິ່ງມື້ນີ້ຈະແມ່ນ EP ທີ 34 ແລະກະ EP ໃນໄລຍະນີ້ຈະກ່ຽວກັບການບໍລິຫານເນາະ ແລະກະການເປັນຜູ້ນຳຊະສ່ວນຫຼາຍ. ເຊິ່ງລາຍການຂອງພວກເຮົາເນາະ ໄດ້ຮັບການສະໜັບສະໜູນຈາກຮ້ານສາຫຼ່າຍຄາແຄສະອາດອ່ຽມອ່ອງ. ຢ່າລືມໄປໃຊ້ບໍລິການຈາກຮ້ານເພິ່ນເນາະ. ແລະມື້ນີ້ເຮົາຈະມາເວົ້າກ່ຽວກັບສາມວິທີໃນການບໍລິຫານພະນັກງານ. ເຊິ່ງໃນສາມວິທີນີ້ເນາະ ລ້ວນແຕ່ຂ້າພະເຈົ້າຮູ້ສຶກວ່າສຳຄັນຫຼາຍ, ເປັນວິທີການບໍລິຫານຂອງບໍລິສັດໜຶ່ງເນາະ ທີ່ເປັນລະດັບຕົ້ນໆຂອງໂລກ ກ່ຽວກັບການບໍລິການວ່າຊັ້ນຊະເນາະ, ຈາກການເຮັດທຸລະກິດໃນປະເທດກ້າວໄປສູ່ລະດັບສາກົນ, ເພິ່ນບໍລິຫານງານກັນແນວໃດເນາະ. ໃນໂຕນີ້ສາມອັນເທົ່ານັ້ນ. ເປັນຫຍັງຄືສາມອັນເທົ່ານັ້ນ? ຂ້າພະເຈົ້າວ່າວິທີໃນການບໍລິຫານພະນັກງານເນາະ ມັນກໍມີຫຼາຍແບບ ຫຼາຍວິທີ ຕ່າງແຕ່ວ່າເຂົາຈະແຍກອອກມາແນວໃດເນາະ ສຳລັບການບໍລິຫານຂອງ CEO ບໍ ຫຼືວ່າລີດເດີຕ່າງໆ. ແລະໃນມື້ນີ້ເຮົາລອງມານຳໃຊ້ສາມວິທີບໍລິຫານພະນັກງານໂຕນີ້ລອງເບິ່ງເນາະ. ໜຶ່ງຄື manage by working around ໝາຍຄວາມວ່າຫຍັງ? ໝາຍຄວາມວ່າເວລາເຮົາບໍລິຫານເນາະ ເຮົາບໍ່ຄວນນັ່ງຢູ່ແຕ່ໃນຫ້ອງ, ເຮົາຕ້ອງອອກໄປທາງນອກເນາະ, ອອກໄປທາງນອກໄປເບິ່ງທຸລະກິດຂອງຕົວເອງ ຫຼືໄປເບິ່ງພະນັກງານຂອງຕົວເອງກຳລັງເຮັດຫຍັງ ຫຼືວ່າຂັ້ນຕອນໃດໆມີບັນຫາຫຍັງບໍ່, ເຮົາຕ້ອງໄປສຳຜັດເອງວ່າຊັ້ນຊະ. ບໍ່ພຽງແຕ່ຢູ່ແຕ່ໃນຫ້ອງ, ສ່ວນຫຼາຍຫົວໜ້າມັກຢູ່ແຕ່ໃນຫ້ອງເນາະ, ແລ້ວແຕ່ໃຫ້ລູກນ້ອງມາລາຍງານວຽກເທົ່ານັ້ນ ໂດຍບໍ່ລົງໄປເບິ່ງວ່າລູກນ້ອງເຮັດວຽກກັນແນວໃດ, ເຂົາເຮັດຮອດໃສແລ້ວ, ມີບັນຫາຫຍັງບໍ່. ໂຕນີ້ເປັນໂຕທີ່ສຳຄັນ ແລະ ນັກຜູ້ບໍລິຫານເນາະ ຫຼືວ່າຫົວໜ້າ ຄວນຈະຄຳນຶງໂຕນີ້ໃຫ້ມັນຫຼາຍໆ. ຍ້ອນຫຍັງ? ຍ້ອນວ່າບາງທີເພື່ອລູກນ້ອງຈະຂຶ້ນມາຫາເຮົາຫັ້ນນະ, ເພື່ອມາລາຍງານເຮົາ, ບາງທີວຽກໂຕນັ້ນອາດຈະບໍ່ທັນກໍແລ້ວ ຫຼືວ່າພົບບັນຫາ ເຂົາເຈົ້າໄປຫາວິທີແກ້ເອງອາດຈະຊ້າເນາະ, ຫຼືວ່າການຕັດສິນໃຈຈະຕ້ອງຖ້າເຮົາວ່າຊັ້ນຊະ ແຕ່ເຮົາບໍ່ຢູ່ບໍ ຫຼືວ່າເຮົາຍັງຄາວຽກເຂົາເພື່ອຊິເຂົ້າມາເຮົາ ມັນກໍຮູ້ສຶກວ່າລຳບາກ. ດັ່ງນັ້ນ ເຮົາຕ້ອງຫາເວລາເນາະ ລົງໄປຄຸກຄີ ຄືພະເຈົ້າເລີຍວ່າ ຍ່າງເລາະຍ່າງເບິ່ງ, ຖ້າໃຜມີທຸລະກິດຫຼາຍໆອັນ ກໍຄວນຈະໄປເລາະເບິ່ງທຸລະກິດຂອງຕົວເອງເນາະ. ໃນແຕ່ລະຊ່ວງເວລາ ເຮົາກໍລອງວາງອັນ planning ຂອງເຮົາລອງເບິ່ງ. ແລະ ໂຕຕໍ່ມາເນາະ ໂຕທີສອງ ນັ້ນກໍຄື leading by example ໝາຍຄວາມວ່າແນວໃດ? ການຈະເປັນຜູ້ນຳ ຫຼືວ່າຜູ້ບໍລິຫານ ເຮົາຕ້ອງຮູ້ເຮັດ ນັບຕັ້ງແຕ່ຢູ່ເຮືອນ, ຖ້າສົມມຸດແມ່ນຮ້ານອາຫານ ນັບຕັ້ງແຕ່ຢູ່ເຮືອນຄົວ ລ້າງຈານ ລ້າງຖ້ວຍ ເຮົາຕ້ອງເຮັດໃຫ້ເຂົາເຈົ້າເຫັນວ່າມັນເປັນແນວໃດ. ບໍ່ໝາຍຄວາມວ່າ ຫຼາຍໆຄົນນະ ລູກນ້ອງ ຄວາມຮູ້ສຶກລູກນ້ອງຄື ຕ້ອງເປັນຫົວໜ້າແນ່ ບໍ່ຊິຮູ້ຈັກເຮັດຫຍັງ ອັນນີ້ບໍ່ຍາກໆ ລອງມາເຮັດເບິ່ງແມ້ ລອງມາທຸບເບິ່ງແມ້ ແບບນີ້ເປັນຕົ້ນຫັ້ນນະ. ເຂົາບໍ່ເຂົ້າໃຈໃດ໋ ເຂົາບໍ່ເຂົ້າໃຈວ່າຜູ້ບໍລິຫານນະເຄີຍເຮັດແລ້ວບໍ່, ເຂົາບໍ່ເຂົ້າໃຈວ່າຜູ້ບໍລິຫານເຄີຍຜ່ານມາແລ້ວບໍ່ ເລື່ອງເຮັດແບບນີ້ເນາະ. ດັ່ງນັ້ນ ເຮົາເປັນຜູ້ບໍລິຫານ ເຮົາຕ້ອງເຮັດໃຫ້ເຂົາເຈົ້າເບິ່ງວ່າ ເຮົາເຄີຍຜ່ານຈຸດນີ້ຈຸດນີ້ມາແລ້ວໃດ໋, ຫຼັງຈາກຜ່ານຈຸດນີ້ແລ້ວ ເຮົາຈະກ້າວຂຶ້ນມາເປັນຜູ້ບໍລິຫານ ຂຶ້ນມາເປັນຫົວໜ້າເນາະ. ດັ່ງນັ້ນ ເຮົາລອງເຮັດໃຫ້ເຂົາເຈົ້າເບິ່ງ ແລະ ເຮັດໃຫ້ເຂົາເຈົ້າເຫັນວ່າ ສິ່ງທີ່ເຂົາເຈົ້າເຮັດປັດຈຸບັນນີ້ ເຮົາໄດ້ເຮັດມາແລ້ວ, ເຮັດໃຫ້ເຂົາເບິ່ງ. ຖ້າສົມມຸດມັນບໍ່ຖືກ ເຮົາກໍເຮັດໃນສິ່ງທີ່ຖືກໃຫ້ເຂົາເຈົ້າເບິ່ງ ແບບນີ້ເປັນຕົ້ນເນາະ. ແລະ ຕົວສຸດທ້າຍ ຂໍ້ທີສາມນີ້ຄື They are your family. ຕົວນີ້ໝາຍຄວາມວ່າແນວໃດ? ພວກເຂົາເນາະ ພະນັກງານນະ ເຮົາພະຍາຍາມຄິດຄືເຂົາຄືຄອບຄົວຂອງເຮົາ ແລະ ເຂົ້າໃຈຄອບຄົວຂອງເຂົານຳເນາະ. ບໍ່ວ່າເຂົາຈະເປັນຫຍັງ ພະຍາຍາມຖາມສາລະທຸກສຸກດິບຂອງເຂົາ, ເຂົາເປັນແນວໃດ, ການເງິນເຂົາບໍ, ສຸຂະພາບເຂົາບໍ, ຄອບຄົວເຂົາບໍ, ການຮຽນການສອນຂອງເຂົາເປັນແນວໃດ. ບາງບໍລິສັດເນາະ ໃຫ້ທຶນການສຶກສາແກ່ຄອບຄົວຂອງອັນພະນັກງານຂອງຕົວເອງເນາະ. ບາງທີອາດຈະໃຫ້ທຶນກັບພະນັກງານຕົວເອງໄປຮຽນຕໍ່ແບບນີ້ເປັນຕົ້ນເນາະ ໂດຍໃຊ້ງົບປະມານຂອງບໍລິສັດ ຫຼືວ່າຫ້ອງການແບບນີ້. ມັນກໍຄືຫຍັງ? ມັນຄືສ້າງຄວາມຫ່ວງໃຍກັບເຮົາ ກັບຫົວໜ້າເນາະ ກັບບໍລິສັດ ກັບອົງກອນ ກັບລູກນ້ອງ. ຈະເຮັດໃຫ້ເຂົາຫວງແຫນຮັກບ່ອນທີ່ເຂົາເຮັດວຽກ ແລະກະເຂົາຈະທຸ່ມເທເນາະ ເຮັດຫຍັງກໍ ເຮັດວຽກໃຫ້ເຮົາ ແລະ ເຮັດວຽກໃຫ້ອົງກອນຂອງເຮົາ ໃຫ້ມັນດຳເນີນໄປໄດ້ໝາກຜົນ. ຖ້າສົມມຸດວ່າແມ່ນບໍລິສັດກໍໄດ້ຜົນກຳໄລວ່າຊັ້ນຊະ ໂຕນີ້ເນາະ. ນີ້ກໍແມ່ນສາມອັນ ສາມວິທີການບໍລິຫານພະນັກງານລະດັບອິນເຕີວ່າຊັ້ນຊະເນາະ ເຊິ່ງແມ່ນເອົາມາຈາກອັນເວັບໄຊໜຶ່ງເນາະ ທີ່ຮູ້ສຶກວ່າຂ້າພະເຈົ້າອ່ານຮຽບຮ້ອຍແລ້ວ ມັນຮູ້ສຶກວ່າຄັກຫຼາຍເນາະ ຄັກໆ ເພາະວ່າເຂົາເຈົ້າຈະເອົາອັນຜູ້ທີ່ມີປະສົບການແທ້ໆເນາະ ມາຈັດລຽງວິທີທີ່ຈະມາໃຊ້ໃນຊີວິດປະຈຳວັນ ຫຼືວ່າອົງກອນຂອງຕົວເອງເນາະ ແບບນີ້. ໂອເຄ ມາຮອດນີ້ເນາະ ຊຸບເປີ AI ຂອງພວກເຮົາກະຖືວ່າໝົດເທົ່ານີ້ ແລະກະໃນ EP ຕໍ່ໄປຈະມາເວົ້າເຖິງຫຍັງກະພະຍາຍາມເນາະ ຂ້າພະເຈົ້ານີ້ແຫຼະພະຍາຍາມ ຈະພະຍາຍາມມາເອົາຄລິບລົງຕະຫຼອດ ເອົາຄລິບລົງຕະຫຼອດ ແລະກະມີຫຍັງຄອມເມັນກະຢ່າລືມຄອມເມັນໃຕ້ຄລິບເນາະ ໃຫ້ຄວາມຄິດເຫັນ ແລະກະແຊໄອເດຍມາໄດ້ວ່າ ເຮົາຈະຄວນເຮັດຄລິບຫຍັງຕໍ່ ຫຼືວ່າຄລິບດັ່ງກ່າວທີ່ຂ້າພະເຈົ້າເຮັດມີຫຍັງຄວນປັບປຸງ ຂ້າພະເຈົ້າຕ້ອງການເນາະ ຕ້ອງການຈາກການຄອມເມັນຈາກຜູ້ຟັງທຸກໆທ່ານ. ຢ່າລືມເນາະ ເຮົາມາພ້ອມກັນສຶກສາ ຮຽນໄປດ້ວຍກັນແບບພອດແຄສຂອງຄົນລາວ ແຊໄອເດຍ ແລະ ປະສົບການໃຫ້ກັນ ເພື່ອຫຍັງ? ເພື່ອປະເທດເຮົາຊະເນາະ ອົງກອນ ຫຼືວ່າບໍລິສັດຢູ່ໃນບ້ານເຮົາມີການພັດທະນາ ແລະ ປະຊາຊົນມີຄວາມອີ່ມໜຳສຳລານ ກິນດີຢູ່ດີ ເປັນຫຍັງຄືເວົ້າຈັ່ງຊັ້ນເນາະ? ເພາະວ່າບາງທີ ຖ້າສົມມຸດວ່າການຫຍັງເກາະ ການພັດທະນາຂອງ ຫຼືວ່າການມີກຳໄລຂອງບໍລິສັດ ຫຼືວ່າການມີກຳໄລຂອງອົງກອນ ຫຼືວ່າການຄ້າຂາຍຕ່າງໆເນາະ ມັນດີຂຶ້ນຫັ້ນນະ ມັນກໍຈະສົ່ງຜົນສະທ້ອນຕໍ່ປາກທ້ອງຂອງປະຊາຊົນເຮົາຄືກັນເນາະ. ດັ່ງນັ້ນ ຢ່າຄິດວ່າສິ່ງທີ່ ຫຼືວ່າວຽກຕົວເອງເຮັດປັດຈຸບັນນີ້ ມັນຈະຊ່ວຍແຕ່ພຽງແຕ່ຕົວເອງເນາະ ມັນຊ່ວຍໝົດທຸກໆຄົນ. ຖ້າສົມມຸດທຸລະກິດເຮົາດີ ຖ້າສົມມຸດການຄ້າຂາຍເຮົາດີ ມັນກໍຈະສົ່ງຜົນສະທ້ອນທາງອ້ອມໃຫ້ຄົນຄົນອື່ນຄືກັນ. ໂອເຄເນາະ ຂອບໃຈທີ່ໃຫ້ກຽດຮັບຟັງຊຸບເປີ AI ແລະ ພົບກັນໃນ EP ຕໍ່ໄປ. ຂໍຂອບໃຈ. Super AI Podcast. Design thinking for you. Super